ກໍເປັນວຽກອາສາພີ່ນ້ອງ ຊ່ວຍເຫຼືອມາຈັດລົດຈັດລາເພິ່ນປະມານນີ້ແຫຼະ ຮັກສາຄວາມປອດໄພແດ່ ແລ້ວກະຈັດລົດຈັດລາໃຫ້ມັນເປັນລະບຽບປະມານນັ້ນນະ ກໍມາຊ່ວຍເຫຼືອທາງວັດທາງວາເພິ່ນເນາະ ຈິດອາສາ. ເຂົ້າວັດເຂົ້າວາກ່ອນພີ່ນ້ອງເອີຍ ມື້ນີ້ເປັນງານບຸນຜ້າປ່າ ແລ້ວກະມີຍົກຍອດຊ່ອຟ້າຢູ່ຫໍພະວັນເກີດ ຢູ່ທີ່ບ້ານທ່າງ່ອນເຮົານີ້ເອງພີ່ນ້ອງ ຢູ່ວັດກາງ ວັດສີບຸນເຮືອງ ບ້ານທ່າງ່ອນເຮົາ. ບັນຍາກາດຕອນເຊົ້າພີ່ນ້ອງ ກຽມລາຍການທຳອິດເພິ່ນຈະໃສ່ບາດ ຕັກບາດກ່ອນເນາະ ພິທີເພິ່ນຈະຕັກບາດ ຫຼັງຈາກເສັດພິທີການຕັກບາດແລ້ວ ເພິ່ນກໍຈະມີຍົກຍອດຊ່ອຟ້າ ເປັນຫໍພະປະຈຳວັນເກີດເນາະ ປະຈຳວັນເກີດ 7 ວັນ ຢູ່ທາງດ້ານໜ້າທີ່ເຮົາເຫັນນີ້ແຫຼະ. ດຽວເຮົາຈະເບິ່ງ ຫຼັງຈາກເພິ່ນຕັກບາດແລ້ວ ເຮົາຈະພາທຸກທ່ານເບິ່ງວິທີຍົກຍອດຊ່ອຟ້າຂອງເພິ່ນອີກເທື່ອໜຶ່ງພີ່ນ້ອງ ຢູ່ໃນຂອບເຂດບ້ານທ່າງ່ອນເຮົາ. ມື້ນີ້ເຂົ້າວັດເຂົ້າວາ ບໍ່ໄດ້ເລາະຖະໜົນຫົນທາງເດີພີ່ນ້ອງເອີຍ ມື້ນີ້ເອົາບັນຍາກາດງານບຸນ ເປັນບຸນຜ້າປ່າ ພ້ອມທັງຍົກຍອດ ຈະມີສາມຍອດນຳກັນມື້ນີ້ພີ່ນ້ອງ. ສ່ວນຍອດເພິ່ນກໍຢູ່ທາງດ້ານນີ້ພີ່ນ້ອງ ນີ້ປ້າຍຂອງເພິ່ນ ຂໍເຊີນຊວນຮ່ວມບຸນຍົກຍອດຊ່ອຟ້າ ແລະ ຜ້າປ່າສາມັກຄີເນາະ ວັດສີບຸນເຮືອງ ບ້ານທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນພີ່ນ້ອງ. ດຽວ ສ່ວນພິທີຕັກບາດເພິ່ນກໍຢູ່ທາງດ້ານນີ້ ເພິ່ນກຳລັງລໍຍາດໂຍມມາ ແລ້ວກະຈະມີໃນການຕັກບາດ ຫຼັງຈາກນັ້ນແລ້ວກະຍົກຍອດຕໍ່ທາງດ້ານໜ້ານີ້ເລີຍ. ໂອ້ ມີຫຼາຍໆໂຮງທານພີ່ນ້ອງເອີຍ ມື້ນີ້. ດຽວເຮົາຈະພາໄປເບິ່ງ ພາທຸກທ່ານໄປເບິ່ງໂຮງທານແຕ່ລະໂຮງທີ່ວ່າມາໃນມື້ນີ້ເນາະ ວ່າມີໂຮງທານໃດແດ່. ທາງດ້ານນີ້ກະເປັນເຈົ້າພາບໂຮງທານ ແຕ່ວ່າບໍ່ເຫັນຊື່ ແຕ່ເຫັນກ່ຽວກັບເຝີນະ ໂຮງທານຂອງກ່ຽວກັບເຝີ ທາງດ້ານນີ້ເນາະ. ຕໍ່ມາທາງນີ້ກະຄອບຄົວຂອງນາງຄຳພອນເນາະ ພ້ອມດ້ວຍລູກຫຼານ. ອັນນີ້ກ່ຽວກັບນ້ຳເຂົ້າຈີ່ ເຂົ້າຈີ່ນົມ ຫຼືວ່ານ້ຳເປັບຊີ ນ້ຳອັດລົມປະມານນັ້ນ. ມາທາງດ້ານນີ້ເບິ່ງໂຮງທານໃສເນາະນີ້ ກ່ຽວກັບເຂົ້າປຽກ ແຕ່ວ່າບໍ່ເຫັນຊື່ ບໍ່ເຫັນຊື່ທາງນັ້ນເພິ່ນ ສັດທາເພິ່ນເນາະ. ເຮັດກ່ຽວກັບປຽກເຂົ້າ ເຂົ້າປຽກເສັ້ນຫັ້ນນະພີ່ນ້ອງ. ໂອ້ ປ້າຍເພິ່ນນັ້ນແມ່ຕູ້ຫັ້ນລາວບັງຢູ່ ດຽວຈັກໜ່ອຍເຮົາຈັ່ງກັບໄປເບິ່ງສຳລັບຊື່ຂອງເຈົ້າພາບໂຮງທານ. ມາທາງນີ້ກະຈີ່ເຂົ້າ ຄອບຄົວແມ່ສີອຳໄພ ແມ່ສີອຳໄພສຳລັບຈີ່ເຂົ້າທາໄຂ່. ດຽວມາເບິ່ງທາງນີ້ກະກ່ຽວກັບອັນນ້ຳຫວານຂອງບ່າວສາວໜຸ່ມສາວເພິ່ນ ຄອບຄົວແມ່ຄຳປຸນ ຄອບຄົວແມ່ຄຳປຸນ ແລ້ວກະຈຸມລະມຸນ ພ້ອມດ້ວຍລູກຫຼານເນາະ ນາມສະກຸນເພິ່ນ. ນີ້ກ່ຽວກັບຂະໜົມ ເຂົ້າຜັດ ກ່ຽວກັບເຂົ້າຜັດເນາະ. ຍັງເຊົ້າໆຢູ່ພີ້ນະ. ໂອ້ ຫຼາຍພີ່ນ້ອງເອີຍ ໂອ້ ຫຼາຍແຮງ ນັບບໍ່ຖ້ວນແລ້ວພີ່ນ້ອງເອີຍ. ອັນນີ້ກໍກ່ຽວກັບ ເຮົາເບິ່ງກ່ຽວກັບອັນລາຍການອາຫານກ່ອນ. ອັນນີ້ຄົວໝີ່ ຄົວໝີ່ນັ້ນເອງເນາະ. ມາທາງນີ້ກໍທານປາວີ ໂອ້ ຊື່ຄືກັນກັບຂອງພະເຈົ້າເລີຍ ທານປາວີໂພສາລາດ. ເດ້ ກ່ຽວກັບກ໋ວຍຈັບເສັ້ນໃຫຍ່ ຄົວໝີ່ປະມານນັ້ນ. ເອົາເບິ່ງທາງດ້ານນີ້ກໍກ່ຽວກັບນ້ຳຫວານ ນ້ຳດື່ມ ຫຼືວ່ານ້ຳຫວານ ເຄື່ອງທີ່ວ່າຢູ່ທາງໂຕະນີ້ແມ່ນໝົດເນາະພີ່ນ້ອງເອີຍ. ເພິ່ນເອົາມາກຽມທີ່ຈະເຮັດໂຮງທານນະເດ້. ທັງ ໂອ້ ເຂົ້າປຽກ ຄົວໝີ່ປະເພດນີ້ນີ້ມີຫຼາຍໂຮງ ຫຼາຍເຈົ້າພາບ. ຫຼັງຈາກນີ້ເຮົາຈະລໍເບິ່ງຂັ້ນຕອນທີ່ວ່າເພິ່ນໃສ່ບາດອີກເທື່ອໜຶ່ງກ່ອນ ແລ້ວກໍຈັ່ງຄ່ອຍຍາວເບິ່ງຕອນເພິ່ນຍົກຍອດຊ່ອຟ້າອີກເທື່ອໜຶ່ງ. ພິທີໃສ່ບາດເພິ່ນກໍເລີ່ມໃສ່ບາດໄປເລື້ອຍໆແລ້ວພີ່ນ້ອງເອີຍ. ໂອ້ ຄົນຫຼາຍເດ້ມື້ນີ້ນະ ຄຸນນະ ຖືວ່າມີຍາດໂຍມຫຼາຍ ປະຊາຊົນພາຍໃນບ້ານທ່າງ່ອນນີ້ແຫຼະພີ່ນ້ອງເອີຍ ສ່ວນຫຼາຍ. ທາງອັນເອື້ອຍເຈ້ຍມະລິເນາະ ເຈ້ຍໃຫຍ່ ສາຍບຸນປະຈຳບ້ານທອງອ່ອນເຮົາ. ກໍໃສ່ບາດໄປເລື້ອຍ ແລ້ວກໍທ່ານໃດໃສ່ແລ້ວເພິ່ນກໍມາຫາແນວຢູ່ແນວກິນຢູ່ນຳໂຮງທານເພິ່ນລະພີ່ນ້ອງເອີຍ ຫຼາຍ ໂຮງທານກໍຫຼາຍ ຄົນກໍຫຼາຍ. ຈຸດນີ້ເພິ່ນເຮັດແບບເຂົ້າລາດແຈງເລີຍພີ່ນ້ອງ ມີຮອດອັນກະແລັມເດ້ນີ້ເນາະ ເບິ່ງກະແລັມກ່ອນ ນີ້ ກະແລັມຕັກພີ່ນ້ອງ. ຊື້ເດ້ຈອກໜຶ່ງ ເອົາສອງອັນ. ເດັກນ້ອຍນີ້ມັກຢູ່ດອກ ກ່ຽວກັບກະແລັມນະ. ນ້ຳຫວານນີ້ກໍຫຼາຍເດ້. ສ່ວນຫຼາຍກໍມີແຕ່ຜູ້ເຖົ້າຜູ້ແກ່ ແລ້ວກໍໄວກາງຄົນສ່ວນຫຼາຍເນາະ ບ່າວສາວບໍ່ຄ່ອຍເຫັນ ສະໄໝຊຸມື້ນີ້ບໍ່ຄ່ອຍເຫັນບ່າວສາວປານໃດ ກ່ຽວກັບງານວັດ ງານຍົກຍອດແບບນີ້ນີ້ ສ່ວນຫຼາຍເຫັນແຕ່ອັນນ່າ ຜູ້ເຖົ້າ. ຕໍ່ມາເພິ່ນກໍຈະເປັນພິທີແຫ່ເນາະ ຫຼັງຈາກເສັດຈາກພິທີຕັກບາດແລ້ວ ຕໍ່ໄປເພິ່ນກໍຈະແຫ່ອ້ອມສິມ ກ່ອນທີ່ຈະຍົກຍອດ ຈະວຽນແຫ່ວຽນອ້ອມສິມນີ້ສາກ່ອນເນາະພີ່ນ້ອງເອີຍ. ທາງປ້າຍເພິ່ນກໍຂຽນມາວ່າຂະບວນແຫ່ຍອດຊອກຟ້າ ແລະ ຕົ້ນຜ້າປ່າສາມັກຄີ. ດຽວເຮົາມາເບິ່ງຂັ້ນຕອນຂອງເພິ່ນ ແລ້ວກະພໍ່ແມ່ປະຊາຊົນ ພໍ່ອອກແມ່ອອກ ພາຍໃນຂອບເຂດບ້ານທ່າງ່ອນເຮົາ ແລະ ບ້ານຂ້າງຄຽງ ມາເຂົ້າຮ່ວມໃນງານບຸນຜ້າປ່າ ແລະ ບຸນຍົກຍອດຊອກຟ້າຢູ່ບ້ານທ່າງ່ອນເຮົາ. ຈະມີນາງລຳນຳເດ້ພີ່ນ້ອງເອີຍ ຊຸດນີ້. ດຽວຫຼັງຈາກນີ້ຂ້າພະເຈົ້າຈະໃຫ້ເບິ່ງນາງລຳຂອງນ້ອງນ້ອຍ ມາຈາກໂຮງຮຽນ ມສ ທ່າງ່ອນ ຢູ່ໂຮງຮຽນມັດທະຍົມທ່າງ່ອນບ້ານເຮົານີ້ເອງ. ເປັນຊ່ວງໆໄປພີ່ນ້ອງ ເພິ່ນກໍຈະຖ່າຍຮູບເປັນທີ່ລະລຶກ ມີຊ່າງພາບມາຫຼາຍສົມຄວນເດ້ ຊ່າງພາບກໍໄດ້. ນີ້ຍອດສາມຍອດພີ່ນ້ອງເອີຍ ເພິ່ນຈະແຫ່ຍອດອ້ອມສິມນີ້ສາກ່ອນ. ອັນນີ້ກໍແມ່ນປະຊາຊົນພາຍໃນບ້ານທ່າງ່ອນເຮົານີ້ເອງ. ໂອ້ ຫຼາຍເດ້ພີ່ນ້ອງເອີຍ ທີແລກຂ້າພະເຈົ້າຄິດວ່າແຕ່ຊິບໍ່ຫຼາຍປານນີ້ເນາະ. ເດ້ ດອກໄມ້ ດອກບົວຕ່າງໆ ແລ້ວແຕ່ຜູ້ໃດມີອັນໃດເນາະ ກໍຈະແຫ່ໄປປະມານນີ້. ໂອ້ ສຽງດີຂະໜາດ. ພຸ້ນນະ ໂອ້ ບໍ່ແມ່ນໜ້ອຍເດ້ພີ່ນ້ອງເອີຍ ເຕັມ. ດຽວໃຫ້ເພິ່ນໄປຈັກຮອບໜຶ່ງກ່ອນ ແລ້ວເຮົາຈະລວມໆອີກທີໜຶ່ງ. ແຕ່ອັນນ່າ ແຕ່ກົກຮອດປາຍພັບຕົວນີ້ເນາະ ຕັ້ງກົກຕັ້ງປາຍຈອດກັນເລີຍ ສະຫຼັບລອບ. ທາງປາຍນີ້ບໍ່ທັນໄດ້ເບິດເລີຍ ທາງກົກຂອງທີມຄູບາມາເລີຍເດ້ ຈອດກັນເລີຍ ປະມານນັ້ນ. ເອົາ ໄດ້ບຸນກຸສົນນຳກັນຫຼາຍໆ ພີ່ນ້ອງເອີຍ ບໍ່ວ່າແຕ່ພໍ່ແມ່ປະຊາຊົນ ແລະກະ FC ທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມ ກໍໃຫ້ຢູ່ດີມີແຮງ ມີໂຊກມີລາບ ຊື້ໄດ້ຂາຍໝານ ສຸຂະພາບແຂງແຮງ ມີໂຊກມີໄຊໃນການໄປການມາ. ນີ້ ນາງລຳເພິ່ນກໍຈະລຳໄປຕາມຫຼັງຂະບວນຂອງຄູບາແບບນີ້ເລີຍ. ຈາກນ້ອງນ້ອຍເຍົາວະຊົນມັດທະຍົມທ່າງ່ອນເຮົານີ້ເອງພີ່ນ້ອງ. ໄປຮອດຍີ່ປຸ່ນແລ້ວ ໄປເມກາແລ້ວ ໄປເກົາຫຼີແລ້ວ ໂອ້ຍ ຮອດແລ້ວ ໄປເມກາຮຽບຮ້ອຍແລ້ວ ຮອດແລ້ວເດີ ຮອດເກົາຫຼີແລ້ວເດີ ຮອດແລ້ວເດີ ຮອດຍີ່ປຸ່ນແລ້ວເດີ ຮອດອາເມລິກາແລ້ວເດີ. ມ່ວນໆ ພີ່ນ້ອງເອີຍ ອີ່ມບຸນນຳກັນ. ເວົ້າ ທັງເວົ້າລົມກັນ ທັງເວົ້າຫຍອກກັນໄປນຳພີ່ນ້ອງ ໂອ້ ແຊວໄປນຳກັນປະມານນັ້ນ. ຖືວ່າກະ ເພິ່ນກະໃຫ້ຄວາມສົນໃຈຄືກັນພີ່ນ້ອງ ສຳລັບປະຊາຊົນບ້ານທ່າງ່ອນເຮົາກະໄດ້ ອອກມາເຮັດບຸນສິນກິນທານນຳກັນ ປະເພນີງານປະຈຳປີແຕ່ລະປີປະມານນີ້ແຫຼະພີ່ນ້ອງ ບໍ່ວ່າຈະເປັນບຸນຜ້າປ່າ ຫຼືວ່າບຸນຍົກຍອດເນາະ ທີ່ບ້ານທ່າງ່ອນເຮົາ. ມາຮອບສຸດທ້າຍບາດນີ້ ຮອບທີສາມຕາມມາແລ້ວ. ນາງລຳກໍຕາມເລີຍ ນີ້ຟ້ອນຢ່າງສວຍງາມພີ່ນ້ອງ ອ່ອນຊ້ອຍ ແຕ່ວ່າສຽງດົນຕີສະບັດບໍ່ໄດ້ຍິນ ຢູ່ໄກເກີນ ສຽງດົນຕີເຮົາກໍໄດ້. ໂອ້ ໜັກສົມຄວນພີ່ນ້ອງ ຍອດນະ ເດ້ ສາມຍອດນຳກັນ. ສະມາຊິກໃນ 13 ເຮົາ ແມ່ຕູ້ຂັນ ແມ່ຕູ້ຂັນທອງ. ຮອງນາຍບ້ານຄຳສອນ ສຸດຍອດຫຼາຍ. ໂອເຄ ໂອເຄ ນີ້ຮອງນາຍບ້ານເພິ່ນເຂົ້າຮ່ວມ. ເອົາ ຕໍ່ໄປເຮົາຈະເບິ່ງວິທີການຍົກຍອດຂຶ້ນສູ່ຫໍພະປະຈຳວັນເກີດພີ່ນ້ອງ ເດ້ ເພິ່ນຈະຕຽມການໄວ້ແລ້ວເນາະ. ຈາກນັ້ນເຮົາຈະເບິ່ງວິທີການຍົກຂອງເພິ່ນອີກເທື່ອໜຶ່ງ. ຍອດທຳອິດກຳລັງເລີ່ມພີ່ນ້ອງ ອັນນີ້ຄືຍອດທຳອິດ. ຈັດງານຫຍັງຢູ່ກະຢ່າ ເພິ່ນໄດ້ໃຫ້ຄວາມເມດຕາມາຮ່ວມບໍ່ໄດ້ຂາດ ໂດຍສະເພາະເຂດທ່າງ່ອນເຮົາ. ເພາະສະນັ້ນ ກໍມີປະມານນີ້ພີ່ນ້ອງ ຈະມີເຄື່ອງປະດັບ ມີກະດິ່ງ ມີຖົງໃສ່ເງິນ ແລ້ວທ່ານໃດທີ່ວ່າຮ່ວມທຳບຸນກໍໃສ່ໃນຖົງໄຜ່ ພະເດດພະຄຸນພະອາຈານໃຫຍ່ເພິ່ນໄດ້ເດີນທາງມາຮອດແລ້ວ ມາເປັນເນື້ອນາບຸນ ມາເປັນປະທານໃນພິທີຂອງເຮົານີ້ ທັງຈັດງານ ໂອເຄເດີ ຂະນ້ອຍເດີ ສົ່ງສັນຍານໃຫ້ຂະນ້ອຍ ແລ້ວຈະໄດ້ໃຫ້ທາງຄູບາອາຈານເພິ່ນຈະເປັນສັນຍານ ຍອດທີໜຶ່ງ ຍອດທຳອິດກໍປະມານນີ້ແຫຼະພີ່ນ້ອງ ຍອດເອກະ ຍອດທຳອິດທຳອໍ ຍອດກໍ່ ຍອດສ້າງ ຍອດຄ້ຳ ຍອດຄູນ ຍອດຮັ່ງ ຍອດມີ ເຈົ້າພາບເຈົ້າງານແມ່ຕູ້ບຸນເພັງ ວິລະວົງ ຈະໄດ້ຍົກຂຶ້ນປະດິດສະຖານເທິງຍອດ ເທິງຫໍພະເລີຍເດີ ບາດນີ້ເດີ. ອ້າວ ໜຶ່ງ ສອງ ສາມ ອ້າວ ຊະຍັນໂຕ ໂພທິຍາ ມູເລ ສາກະຍານັງ ນັນທິວັດທະໂນ ເອວັງ ພະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕາ ປັນລັງເກ ສີເສ ປະທະວິໂພຄາເລ ອະພິເສເກ ສັບພະພຸດທານັງ ອາຄັງພັນໂຕ ປະໂມທະເຕ ສຸນາຄະຕັງ ສຸມັງຄະລັງ ສຸປະພາຕັງ ສຸໂຫຕິຕັງ ສຸຂະໂນ ສຸມະໂຫໂຕ ຈະ ສຸຍິດທັງ ພົມມະຈາລິສຸ ປະ ກິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນິທິເຕ ປະທັກຂິນາ ປະທັກຂິເນ ສາທຸ. ເອົາຖາດ ເອົາອັນໝາກລໍ້ ເອົາເຄື່ອນລົງມາ ແລ້ວກໍຈະໄດ້ ຍອດທີສອງຕາມມາພີ່ນ້ອງ. ຕໍ່ໄປແມ່ນຍອດທີສອງຂຶ້ນສູ່ຫໍພະວັນເກີດ. ຍອດທີສາມພີ່ນ້ອງ ຍອດສຸດທ້າຍບາດ. ສຳເລັດໄປທັງສາມຍອດເນາະ ທັງສາມຍອດ ສຸດທ້າຍທີ່ຂາດບໍ່ໄດ້ກໍຄືເຊືອກ ພີ່ນ້ອງເພິ່ນຈະມາປັນກັນປະມານນີ້ ຂອງເຮົາທ່ານທັງຫຼາຍ ເອົາໄປເປັນເຊືອກ ເຊືອກຄ້ຳເຊືອກຄູນ ເມືອງໄຊທານີ ນະຄອນຫຼວງວຽງຈັນ ກໍໄດ້ຖືວ່າສຳເລັດ ໄວ້ໄປເປັນເຄື່ອງຄ້ຳເຄື່ອງຄູນພາຍໃນເຮືອນຊານຄອບຄົວ ຫຼືວ່າການຫາຢູ່ຫາກິນປະມານນັ້ນນະ. ສຳລັບເຄື່ອງທີ່ວ່າເພິ່ນມາຍົກຍອດເອົາ ເປັນເຊືອກ ເປັນທຸງພາຍຕ່າງໆ ຫຼາຍຄົນກໍຈະມາປັນກັນ ຜູ້ລະເລັກຜູ້ລະນ້ອຍ. ມາຕາກແດດຮ່ວມກັນກ່ອນ ພໍດີທາງ ໂອ້ ທີມງານນ້ອງນ້ອຍເຮົາກໍສົນໃຈກ່ຽວກັບ ຈາກ ມສ ທຳມອນເນາະ ເຊືອກຄ້ຳເຊືອກຄູນ ລຳຖວາຍ. ມີມາໄລນ້ຳໃຈເນາະ ຕົບລາງວັນໃຫ້ກັບນ້ອງນ້ອຍເຮົາ. ເຈ້ໃຫຍ່ໃຈດີ ຕົບລາງວັນໃຫ້ນ້ອງນ້ອຍເຮົາພີ່ນ້ອງ ຂໍຊົມເຊີຍ ກໍເປັນກຳລັງໃຈ.